ຂໍສະບາຍດີ ແລະ ສະບາຍດີເນາະ ກັບໝູ່ທຸກຄົນ ເພື່ອນໆທຸກຄົນເນາະ. ມື້ນີ້ເຮົາຈະມາພົບໃນເກມ Need for Speed Heat ເນາະ. ມື້ນີ້ເຮົາຈະມາເຮັດແຕ່ງລົດ Ford Raptor 150 ເນາະ. ເຮົາຈະມາແຕ່ງໃນໂໝດເປັນກະບະຊິງ ເຮົາຈະບໍ່ແຕ່ງໃນໂໝດອອຟໂຣດ ເຮົາຈະແຫວກແນວ. ຕອນນີ້ເຮົາຈະໄປກະລາດແຕ່ງລົດເລີຍເນາະເພື່ອນໆ. ນີ້ເຮົາຈະໄປກະລາດກ່ອນ ແລ້ວເບິ່ງແຕ່ງມາມັນຊິເປັນແບບໃດ ມາຕິດຕາມເບິ່ງນຳກັນເນາະເພື່ອນໆ ເພື່ອນໆ. ຕອນນີ້ເຮົາຈະຂີ່ໂຊໜ້ອຍໜຶ່ງເນາະ ເດີມໆມັນກໍງາມເລີຍເນາະ Ford Raptor F150. ຕອນນີ້ເຮົາກໍຮອດກະລາດແຕ່ງລົດແລ້ວເນາະ ເຂົ້າໄປເລີຍ. ຕອນນີ້ເງິນເຮົາອະມະຕະເນາະ. ຕອນນີ້ເຮົາຊິມາແຕ່ງຈັກກ່ອນເນາະ ເຮົາຊິໃຊ້ຈັກ V6 ບໍ່? ຕອນນີ້ຟັງສຽງຈັກ V6 ເບິ່ງເນາະ. ຈັກ ຕອນນີ້ແມ່ນຈັກ V8 ເນາະ ສຽງບໍ່ປານໃດ ສຽງບໍ່ປານໃດເນາະ. ນີ້ຈັກ V8 ສຽງຫວານໆ ສຽງຫວານໆແນວນີ້ ແຕ່ບໍ່ໄດ້ ຈັກ V8 ອີກອັນໜຶ່ງເນາະ ສຽງບໍ່ໄດ້ເລີຍ. ຕອນນີ້ມາເບິ່ງ V12 ສຽງຫວານໆເນາະ. ສັ່ງ V6 ໂອ້ຍ ແຮງໄປເລີຍ ສຽງ V6 ຈັກ V6 V10 ໂອ້ ສຽງຄ້າຍຄືຟູລູລູ ຟູລູລູ ໂອ້ຍ ສຽງປານຕົດແມວເນາະ. V8 ອີກ ໂອ້ V12 ສຽງໂຕນີ້ແຈ່ມເລີຍ. ຈັກ V6 ຈັກ V8 585 ແຮງມາກ ຄ່ອຍເກີນ. ໂອ້ຍ ເຮົາໜ້າຈະໄປເອົາຈັກ V12 ເນາະ ຖືວ່າແຮງສຸດລະ. ຈັກ V12 ລາຄາຢູ່ 454,500 ຫຼຽນ. ອັນນີ້ເຮົາກໍຊື້ກັນເລີຍ. ໂອ້ ເງິນເຮົາຫຼາຍເນາະ ບໍ່ບົກ ບໍ່ບົກສ່ຳນີ້. ດຽວເຮົາຈະມາແຕ່ງບໍດີ້ກັນເລີຍ. ຂັ້ນຕອນແລກ ເຮົາຈະມາເບິ່ງແມັກກັນເນາະ ວ່າແມັກໂຕໃດເໝາະເຈາະກັບເປັນລົດກະບະຊິງ. ສ່ວນຫຼາຍກໍມີແຕ່ແມັກງາມໆເນາະທ່ານຜູ້ຊົມ. ແບຣນ Cosmic ກໍມີ ແບຣນ Fitting ກໍມີ ມີຫຼາຍແບຣນເນາະ ຈົນເລືອກບໍ່ຖືກເລີຍວ່າຊິເອົາແບຣນໃດ. ໃຫ້ເພື່ອນໆມາເລືອກຊ່ອຍກັນແດ່ເດີ. ເຮົາມັກແມັກໃດ ຢາກໃຫ້ໃສ່ແມັກໃດ ຄອມເມັນໄດ້. ເພາະວ່າອັນນີ້ກໍແຕ່ງລົດບໍ່ເປັນຄືກັນເນາະ ແຕ່ງມົ້ວຕາມສະໄຕຕົວເອງເລີຍ. ເບິ່ງຈໍ້ໆຊີ້ເນາະ ແບຣນມັນນີ້ Rotiform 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 ຫັ້ນນະ ຄັນວ່າອ່ານພາສາລາວ. ມີແຕ່ແມັກງາມໆ. ໂອ້ ໄປກິນແມັກຂຽວໜຽວສັບເນາະ. ແມັກລາຄາປະມານ 1,000 ຫາ 2,000. ຕອນນີ້ເຮົາເລືອກບໍ່ຖືກເລີຍເນາະວ່າຊິເອົາແມັກໃດ. ດຽວເບິ່ງໄປຈຳໆເນາະວ່າແມັກໂຕໃດຖືກໃຈ ເຮົາຊິເອົາແມັກໂຕນັ້ນເລີຍ. ບິກກີ້ກໍງາມເດ້ ບິກກີ້ນີ້ ແຕ່ເຮົາບໍ່ເອົາ. ເບິ່ງກັນຕໍ່ເນາະ ແມັກຫຼາຍຈົນເລືອກບໍ່ຖືກວ່າຊິເອົາໂຕໃດ. ໂຕນີ້ບໍ່ທ່ານຜູ້ຊົມ? ເອົາໂຕນີ້ດີ ຫຼືໂຕນີ້ກໍດີ ໂຕນີ້ກໍແຮງບໍ່ດີ ມີແຕ່ໂຕດີໆ. ໂອ້ ໂຕນີ້ ໂຕນີ້ ນີ້ງາມ W Work ໄປເລີຍເນາະ 2,000 ເນາະ ແຄບໄປ. ນີ້ເຮົາຈະແຕ່ງສີມັນ ເອົາສີຫຍັງດີ? ສີຂາວບໍ່? ເຮົາມັກໂທນມືດໆ ເອົາສີດຳຊະ. ປ່ຽນເປັນທຸກກົງເນາະ ທຸກກົງຫັ້ນເດ້ ທຸກແມັກເລີຍ. ສີໜ້າແມັກ ສີຂອບແມັກ ສີຂາວບໍ່? ສີຂາວບໍ່? ຫຼືສີຫຍັງດີ? ໂອ້ ຄັນໄດ້ມາມືດ ໜ້າຈະເອົາສີມືດໆເລີຍ. ສີດຳເອົາຊະ ປ່ຽນເບິດສີແມັກເລີຍເນາະ. ປັບຂະໜາດມັນ ເອົາຂະໜາດໃຫຍ່ສຸດ ລິມໄຊ. ຕອນນີ້ກົງໜ້າກໍລຽບຮ້ອຍເນາະ. ປ່ຽນເບກເນາະ. ເບກ ຈະເອົາເປັນໂຕສະປີດຮັນເຕີ 1000 ໄປລຽບຮ້ອຍ. ຕອນນີ້ແມ່ນປ້ຳເບກເນາະ ເຮົາຈະໃສ່ແບມໂບສີແດງເນາະ. ແບມໂບຈະມີສອງລຸ້ນ ເຮົາຈະເອົາລຸ້ນຕົວທີສອງເນາະ ໄປເລີຍ 1500. ຕອນນີ້ຢາງເນາະ ເຮົາຈະເອົາລຸ້ນໃດ? ສະປີດຮັນເຕີ ໂອ້ ໜ້າລຽບໆ ໄປກິນໜ້າລຽບໆ. ລົດຊິງໆ ເຮົາຈະບໍ່ໜ້າລຽບເນາະ ເຮົາຈະເອົາແບບວ່າສະໄຕລົດຊິງເລີຍ. ໂອເຄ ໜ້ານີ້ຂອງແບຣນສະປີດຮັນເຕີໄປ 1250 ຫຼຽນ. ໂອ້ ຊຸດໜ້າກໍຍັງເບິດບັກຫຼາຍເນາະ. ຕົວນີ້ແມ່ນຄັນໄດຫວາ ເຂົາເອີ້ນຄັນໄດຫວາ ນີ້ຂ້ອຍກໍບໍ່ຮູ້ເຂົາເອີ້ນຫຍັງເນາະ. ໄປເລີຍ 1750 ເນາະ. ເອົາມາກົງຫຼັງເນາະ ນີ້ຈະເປັນຢາງ ຢາງເຮົາຈະເອົາ ຄືຂອງຂ້າງໜ້າເນາະ. ແມັກ ເຮົາຈະເອົາໂຕຄືຂອງຂ້າງໜ້າເລີຍ ແມ່ນໝາຍເລກ 99 ເນາະ. ມີແຕ່ແມັກງາມໆ ຍັງບໍ່ຮອດອີກ. ແມ່ນແລ້ວເນາະ ທ່ານຜູ້ຊົມ 2000 ໄປອີກເລີຍ. ສີ່ກົງກໍເບິດແລ້ວ 8000 ຫຼຽນເນາະ. ໂອ້ ໃສ່ຄືກັນ ສີເອົາຄືກັນເນາະ. ປ້າແມ່ນເອົາແບມໂບ ເອົາ ໄປເອົາຫຼາຍ ຂ້າງໜ້າໃສ່ອີກແບບໜຶ່ງ ຂ້າງຫຼັງໃສ່ອີກແບບໜຶ່ງ. ລົດເຮົາລົດແຕ່ງເດ້. ເບກ ຜ້າເບກຫວາ ອັນນີ້ເອີ້ນຫຍັງ ຈານເບກ ເອົາຄືກັນເນາະ. ໄປອີກ 1000. ເຮົາຈະມາປ່ຽນກັນຊົນຫຼັງເນາະ ເອົາແບບໃດດີທ່ານຜູ້ຊົມ? ນີ້ຕົວເດີມມັນ ຕົວເດີມກໍຖືວ່າງາມເດ້. ຕົວນີ້ເບາະ ຕົວນີ້ເນາະ 1500. ບຳເປີ ເຮົາຈະບໍ່ປ່ຽນປ້າຍ ໃສ່ປ້າຍເດີມມານຳລົດເລີຍເນາະ. ເອົາ ລາຍຕາຕາລາຍເນາະ. ສະປອຍເລີຫວາ ສະປອຍເລີອັນນີ້ເຮົາຈະບໍ່ໃສ່ເນາະ ໃສ່ເດີມໆນີ້ກ່ອນ ເພາະວ່າອັນນີ້ຈະແມ່ນທໍ່ເນາະ ທໍ່ ໂອ້ ເທ່ຈັດ ເທ່ຈັດ ແຕ່ເຮົາບໍ່ມັກຊົງນີ້ເນາະ ຊົງແບບລຽບໆ. ໄປອີກເນາະ ຮູ້ສຶກວ່າຈະໃສ່ແບຣນສະປີດຮັນເຕີຫຼາຍເນາະ ໄຟທ້າຍເນາະ. ໂອ້ ແບບນີ້ເບາະ ດຳມືດໆ ດຳໂມກ ເອີ້ນດຳໂມກ. ທາງຫຼັງເຮົາຈະໂອເຄແລ້ວເນາະ ດຽວມາຝັ່ງນີ້ ແບບຝັ່ງນີ້ກໍປ່ຽນແລ້ວ. ສະເກີດ ສະເກີດຄັນໄດ ແນວຢຽບ ໂອ້ຍ ໄອ້ຕົວນີ້ນະ ແຈ່ມໆເລີຍ ໜ້າໄດ້ແລ້ວ. ອັນນີ້ແມ່ນແກ້ມຂ້າງເນາະ ແກ້ມ ໂອ້ ຕົວນີ້ເທ່ຈັດ ຕົວນີ້ກໍບໍ່ປານໃດ ຕົວນີ້ເທ່ ຕົວນີ້ເທ່. ເອົາຕົວນີ້ເນາະ ທ່ານຜູ້ຊົມ ໄປອີກ 2000 ເນາະ. ຕົວນີ້ຝາກະໂປງໜ້າ ແບບໃດ ເອົາແບບພີ່ດັງເບາະ ແບບນີ້ ໂອ້ ໃສ່ແບຣນສະປີດຮັນເຕີອີກແລ້ວເນາະ. ກະຈັງໜ້າຕອນນີ້ ກະຈັງໜ້າໃຊ້ຕົວເດີມດີກວ່າເນາະ ເພາະວ່າມັນມີເອກະລັກຂອງຟອດຢູ່ແລ້ວເນາະ. ນີ້ກັນຊົນໜ້າ ເຮົາຈະໃສ່ຂອງອາຊູມິດ ອາຊູມິດ. ຕົວນີ້ຈະແມ່ນຟິມເນາະ ເຮົາຈະປັບໃສສຸດເລີຍ. ມັນຈະແມ່ນໄຟເທິງໆເນາະ ໄລບາ ແນວນີ້ວ່າ ຊິງເຄື່ອງອອຟໂລດຕົວນີ້. ນີ້ເຫຼືອຫຍັງແດ່ເນາະ? ໂອ້ ເຫຼືອແກ້ມທ້າຍເນາະ ເຮົາຈະເອົາຄືທາງໜ້າເລີຍເນາະ. ນີ້ອີກ 2000. ຕອນນີ້ກໍຊິປະມານນີ້ແຫຼະທ່ານຜູ້ຊົມ ເບິດລະ ມັນໃສ່ບໍ່ໄດ້ອັນນີ້. ແວ່ນປ່ຽນໄດ້ບໍ່ວະ? ດຽວໄປເບິ່ງ ປ່ຽນແວ່ນເບິ່ງ. ແວ່ນໜ້າຈະປ່ຽນໄວ້. ດຽວເຮົາມາເບິ່ງສີເນາະ ວ່າເຮົາໃຊ້ສີຫຍັງ. ອໍ ເບິ່ງສ່ຳນີ້ກໍຍັງງາມລະ. ໂອ້ ສີມ່ວງບໍ່? ນີ້ແຈ່ມເລີຍ. ມັນຈະມີມ່ວງແບບໃດ? ມ່ວງຄາບອນ ມ່ວງຄາບອນ ຈະມີຄາບອນເຫຼືອມ ຄາບອນດ້ານເນາະ. ປັບລົງໜ້ອຍໜຶ່ງ ນີ້ ໃສ່ສະຕິກເກີບໍ່ ຫຼືບໍ່ໃສ່? ໃສ່ທຸງ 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 ທຸງລາວມີບໍ່? ອາດຈະບໍ່ມີ. ໃສ່ຕົວໜັງສື ໃສ່ຢູ່ຂ້າງຫຼັງເນາະ ໃສ່ແວ່ນຫຼັງ. ເຮົາຈະໃສ່ DL23Z ເນາະ. ມັນກໍຈະປັບຕຳແໜ່ງວ່າໃສ່ໝ່ອງໃດ. ໂອເຄ. ກະຈົກຂ້າງບໍ່ໃສ່ ກະຈົກໜ້າບໍ່ໃສ່ເນາະ ຕົວໜັງສືເນາະ. Front window Left window Left side. ຕອນນີ້ລົດເຮົາຈະໂອເຄເນາະ ເຮົາຈະເຊບແລ້ວເນາະ. ໂອ້ ມັນຈະເປັນແບບວ່າມີພວກເປັນລາຍທີ່ຄົນອື່ນສ້າງໃຫ້ກໍມີເນາະ ຈະມີຫຼາຍ. ດຽວເຮົາເບິ່ງວ່າເຮົາຊິໃສ່ລາຍ ເຮົາຊິໃສ່ສີດີ. 1000 ກວ່າລາຍນີ້ ເຮົາເລືອກເບິດມື້ກໍບໍ່ເບິດເດ້ນີ້ເພື່ອນ. ເຮົາຈະເບິ່ງລາຍໄປປະມານເອົາຈັກ 20 ລາຍເບິ່ງເນາະ ວ່າລາຍໃດເປັນຕາເອົາ ເຮົາກໍໃສ່ລາຍນັ້ນເລີຍ. ໂອ້ ລາຍນີ້ກໍແຈ່ມ. ນີ້ສີຂາວກໍໂອເຄ. ເອົາສີໃດດີເນາະເພື່ອນ? ໂອ້ ວ່າເອົາສີໃດດີ? ໂອ້ຍ ຮອດສີຂີ້ໝ້ຽງກໍມີວະນີ້. ໂອ້ ອັນນີ້ແມ່ນກາຕູນຫຍັງວະ? ໂອ້ ສີຂາວນີ້ແຈ່ມ. ນີ້ເອົາລາຍ 46 ໂອເຄ ດາວໂຫຼດຮຽບຮ້ອຍ. ຕອນນີ້ລົດເຮົາກໍເປັນສີຂາວເນາະ. ດຽວເຮົາມາໃສ່ເອຟເຟັກກັນ. ນີ້ແມ່ນຕອນບີບໃນຫຍັງວະ ໄນໂຕຣ ໄນໂຕຣ ເຮົາຈະເອົາເປັນສີແດງ. ຕອນນີ້ແມ່ນໄຟທໍ່ເນາະ ເອົາສີແດງຄືກັນ ໄປລະອີກ 5000. ຕອນນີ້ເວລາຟຣີລໍ້ເນາະ ຄວນລໍ້ຈະເປັນສີແດງ. ອັນເດີກຣາວ ໃສ່ໂຊກ ໃສ່ແກບໍ? ບໍ່ໃສ່ກໍໄດ້ເນາະ ເພາະວ່າເຮົາບໍ່ໄດ້ບີບ. ນີ້ເຮົາຈະປັບການໂຫຼດ ປັບເຕ້ຍບໍ? ເອົາສູງສຸດ. ໂອ້ ກົງໜ້າເຂົ້າບໍ່ງາມ ຈັ່ງຊີ້ແຫຼະ. ຕອນນີ້ເຮົາຈະມາຟັງສຽງທໍ່ ປັບສຽງທໍ່ກັນ. ໂອ້ ສຽງນີ້ບໍ່ປານໃດ ປັບຂຶ້ນ. ອໍ ນ້ຳມັນຄືຊິເບິດເນາະ. ໂອເຄ ສຽງຕົວນີ້ແຫຼະ. ປັບລົງຂີດໜຶ່ງ ລັ້ນແຮງໂພດ ດຽວຊາວບ້ານເຂົາດ່າຫົວ. ໂອ້ ສຽງແຕກເນາະ ປອກ ປອກ ປອກ. ເອົາລັ້ນຈຳເລີຍ. ໂອ້ ຕໍ່ຢາສູບໄດ້ເລີຍເນາະ ໄຟແບບນີ້ເນາະ ລຽບຮ້ອຍເນາະ. ຕອນນີ້ເຮົາຈະແຕ່ງລຽບຮ້ອຍເນາະ ແລ້ວເຮົາຈະມາຂີ່ຕາມຖະໜົນກັນ ເບິ່ງພາບເນາະ ເກີນໄປ. ງາມສຸດລະສ່ຳນີ້. ມາ ຕອນນີ້ເຮົາມາລອງ ເຫັນບໍ່ ກົງເຮົາສີ່ລໍ້ເປັນສີແດງເລີຍ. ເປັນທາງຝົນນີ້ຢາກເມື່ອຍ ຢາກມື່ນໜ້ອຍໜຶ່ງເນາະ. ດຽວເຮົາໄປລອງຢູ່ສະໜາມກັນເນາະ ວ່າເປັນແນວໃດ. ໂອ້ ຟັງແຕ່ສຽງເຫຼືອກິນແລ້ວເນາະ ຈັກ V12 ຂອງແທ້ນີ້ນ້ຳມັນເບິດແສນໜຶ່ງເມື່ອກີ້ນີ້ ແຕກໂຫດເກີນ. ຮຽບຮ້ອຍ ເປີດນອດ ນອດເປີດໄວຂະໜາດເນາະ. ສຽງແຈ່ມໆເລີຍ ກໍມີຫົວກະໂຫຼກອີກຂ້າງຫຼັງ. ຂີ່ແລ້ວ ຂີ່ແລ້ວ ຕອນນີ້ເຮົາເຂົ້າສະໜາມແລ້ວ ເຂົ້າສະໜາມແຂ່ງລົດມາແລ້ວ. ອັນນີ້ເຮົາຈະມາລອງດຣິບເບິ່ງ. ກໍແຈ່ມໂລດແຫຼະ. ຕິດນອດອີກ. They just ain't found the right excuse yet. Look, I know you like attracting attention, but it's not always a good idea. You hear me? The spotlight shines on everyone around you. I'm sorry. I didn't mean to. Hey, forget about it. I can look after myself. ຢາກແຕກຕະຫຼອດ ຢາກແຕກຕະຫຼອດເນາະ ທໍ່ເນາະ ແຕ່ວ່າສຽງລັ້ນໆເລີຍ. ໂດດ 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 ອໍ ປັກ ບໍ່ຂ້າມເນາະ ບໍ່ຂ້າມເຊີຍ. ປານໄຟໄໝ້ກົງລົດເລີຍ ເກີນໄປພຸ້ນນະ. ຕາມສາຍ ຕອນນີ້ເຮົາມາໃຕ້ຖັງເນາະ Ford Raptor F150 ໃຕ້ຖັງເພິ່ນວ່າເດ້. ອໍ ຕອນນີ້ເຮົາຈະມາໂດດເນາະ ໄດ້ເທົ່າໃດ? ໂອ້ ໄດ້ຢູ່ສອງດາວ ໂດດອີກ ຊ່ວງລ່າງເຮົາດີ ຊ່ວງລ່າງເຮົາດີເພິ່ນວ່າເດ້. ຄລິບເຮົາກະຊິປະມານເທົ່ານີ້ເນາະ ທ່ານຜູ້ຊົມ. ເອົາ ຢ່າລືມຝາກກົດໄລ ກົດແຊ ກົດ Subscribe ໃຫ້ເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປ. ໄລໜຶ່ງ ແຊໜຶ່ງເນາະ ເພື່ອເປັນກຳລັງໃຈໃຫ້ເຮົາ. ດຽວຄລິບໜ້າເຮົາຈະມາແຕ່ງລົດຄັນຫຍັງກັນເນາະ ມາຕິດຕາມກັນເບິ່ງ ຫຼື ຢາກໃຫ້ເຮົາແຕ່ງລົດຫຍັງ ຢາກໃຫ້ເຮົາເຮັດຫຍັງເນາະ ຄອມເມັນກັນໄດ້ເນາະທຸກຄົນເນາະ ຄອມເມັນຫຼິ້ນນຳກັນແລ້ວເນາະ ບໍ່ວ່າກັນເນາະ. ຕອນນີ້ເຮົາກໍຂໍຄຳວ່າ ສະບາຍດີ ສະບີດາຍ ບາຍບາຍ.